ພີ່ນ້ອງ ມາພົບມາພໍ້ກັນຕື່ມເລື່ອງສະໝຸນໄພເຮົາເນາະ. ເອີຍ ເປັນແນວໃດ ໜາວບໍ່ ແຕ່ລະເຂດລະແຂວງນະພີ່ນ້ອງເອີຍ. ໜາວແລ້ວຫຼວງພະບາງນີ້ເນາະ. ອັນນີ້ເຮົາຈະມາເວົ້າເລື່ອງມະເຮັງເຕົ້ານົມເດີພີ່ນ້ອງເດີ. ມະເຮັງເຕົ້ານົມເນາະ. ບໍ່ຢາກໃຫ້ເຊື່ອ ແຕ່ວ່າຢາກໃຫ້ລອງເບິ່ງເດີພີ່ນ້ອງເດີ ຜູ້ທີ່ເປັນ. ອັນນີ້ແມ່ນໝາກກ້ອງໃບເດີພີ່ນ້ອງເດີ. ນີ້ ເບິ່ງລັກສະນະມັນດີໆເນາະ. ນີ້ ມັນຈະມີໝາກຫຼີອັນຢູ່ຕາມກ້ອງໃບມັນນີ້ແຫຼະເນາະ. ນີ້ພີ່ນ້ອງ ມີໝາກນ້ອຍໆຫຼຽນຢູ່ຕາມກ້ອງໃບມັນນີ້ແຫຼະ. ຫັ້ນນະ ອັນນີ້ຈື່ໄວ້ເດີພີ່ນ້ອງເດີ ໝາກກ້ອງໃບ. ໃຫ້ນຳເອົາໝາກກ້ອງໃບນີ້ເນາະ ເອົາທັງໝົດ ທັງຮາກ ທັງໝາກ ທັງໃບ ເອົາໝົດຮາກໝາກໃບນີ້ແຫຼະພີ່ນ້ອງ ເອົາໄປຕາກແດດເນາະ ຕາກແດດ ຫຼືວ່າຕົ້ມກະ ສົດກະໄດ້ພີ່ນ້ອງເນາະ. ເອົາປະມານ 2 ຂີດພີ່ນ້ອງ 2 ຂີດກະຫຼາຍເຕີບເດີພີ່ນ້ອງເດີ 2 ຂີດ. ແລ້ວມາຕົ້ມໃສ່ນ້ຳ 3 ລິດພີ່ນ້ອງ. ມະເຮັງເຕົ້ານົມເດີພີ່ນ້ອງເດີ ຕົ້ມໃສ່ນ້ຳ 3 ລິດ. ແລ້ວກະຄ້ຽວມັນພີ່ນ້ອງ ຄ້ຽວມັນໃຫ້ມັນເຫຼືອລິດດຽວເນາະ ນ້ຳ 3 ລິດນະ ຄ້ຽວມັນເຫຼືອລິດດຽວເດີພີ່ນ້ອງເດີ. ມັນຈະໄດ້ອັນນ່າ ສັບພະຄຸນຂອງຢານີ້ເຂັ້ມຂຸ້ນເດ້ເນາະ. ຄ້ຽວໃຫ້ເຫຼືອລິດໜຶ່ງ ແລ້ວນຳມາກິນພີ່ນ້ອງ ມາກິນມື້ເຊົ້າ ມື້ສວຍ ມື້ແລງເນາະ. ເຮັດໄປຈັກປະມານເດືອນໜຶ່ງ ແລ້ວໄປກວດເບິ່ງເນາະ ໄປກວດຄືນເບິ່ງມະເຮັງເຕົ້ານົມຫັ້ນເນາະ. ອັນນີ້ຄັນຖ້າວ່າທາດເຮົາຖືກນີ້ 100% ເດີພີ່ນ້ອງເດີ ດີເນາະ. ລອງໄປເຮັດເບິ່ງ ຜູ້ທີ່ວ່າເປັນມະເຮັງເຕົ້ານົມເນາະ. ໃສ່ນ້ຳ 3 ລິດເດີພີ່ນ້ອງເດີ ເອົາ 2 ຂີດ 2 ຂີດເນາະ 2 ຂີດ 2 ກຣາມຫັ້ນແຫຼະເນາະ. ແລ້ວກະໃສ່ນ້ຳ 3 ລິດ ຄ້ຽວໃຫ້ມັນເຫຼືອແຕ່ລິດດຽວ 3 ລິດນະພີ່ນ້ອງ. ຕົ້ມໃຫ້ມັນຟົດຢູ່ຫັ້ນແຫຼະເນາະ ໃຫ້ມັນແຫ້ງລົງ ແຫ້ງລົງ ແຫ້ງລົງ ເຫຼືອລິດດຽວ ແລ້ວນຳມາກິນມື້ເຊົ້າ ມື້ສວຍ ມື້ແລງພີ່ນ້ອງ. ກິນໝົດແລ້ວກະເຮັດໃໝ່ເນາະ ເຮັດໃໝ່ ໃຫ້ເອົາໃໝ່ເລີຍເດີພີ່ນ້ອງເດີ ໃຫ້ເອົາຕົວໃໝ່ເລີຍເນາະ. ຫຼືວ່າຄັນຊັ້ນກະ ອັນໜຶ່ງຫັ້ນຕົ້ມສອງໝໍ້ກະໄດ້ພີ່ນ້ອງເນາະ ຕົ້ມສອງໝໍ້. ເຮົາຕອງເອົານ້ຳອອກແລ້ວ ເຮົາກະເອົາເຫຍື່ອມັນອອກມາເນາະ ມາຕາກໄວ້ ມາຕາກປະໄວ້ເນາະ ບໍ່ໃຫ້ມັນແຊ່ຢູ່ນ້ຳຫັ້ນພີ່ນ້ອງ. ຄັນແຊ່ຢູ່ນ້ຳມັນກະຈະຈືດໄປຕື່ມເນາະ ເວລາເຮົາຕົ້ມໄດ້ ຄ້ຽວໄດ້ແລ້ວນະ. ຄັນໃຈດີແທ້ໆແລ້ວຢາກໃຫ້ເຮັດໝໍ້ດຽວພີ່ນ້ອງ ເຮັດໝໍ້ດຽວ ແລ້ວກະກິນ ແລ້ວກະໄປເອົາມາເຮັດໃໝ່ເນາະ. ເຮັດສົດກະໄດ້ ຫຼືວ່າຕາກແຫ້ງກະໄດ້ເດີພີ່ນ້ອງເດີ. ນຳມາເຮັດມາໃຊ້ມາກິນເບິ່ງພີ່ນ້ອງ. ຂໍໃຫ້ຊ່ວງຫາຍຂາຍດີ ຂໍໃຫ້ຖືກກັບສະໝຸນໄພທີ່ວ່າຂ້າພະເຈົ້າແນະນຳໄປເດີເນາະ ຜູ້ທີ່ວ່າເປັນພະຍາດບ້ານເຫຍົາພີ່ນ້ອງ. ເອົານຳໄປໃຊ້ເບິ່ງ ບໍ່ຢາກໃຫ້ເຊື່ອ ແຕ່ຢາກໃຫ້ລອງເອງເນາະພີ່ນ້ອງເນາະ. ລອງເບິ່ງບໍ່ເສຍຫາຍຫຍັງພີ່ນ້ອງເນາະ. ແລ້ວກະຄັນຜູ້ທີ່ວ່າມີຫຼາຍພະຍາດເນາະ ມີຫຼາຍພະຍາດ ຫຼືວ່າມີພະຍາດແຊກຊ້ອນນຳຫັ້ນນະພີ່ນ້ອງ ໃຫ້ປຶກສາໝໍກ່ອນເດີ ແລ້ວຄ່ອຍກິນພີ່ນ້ອງ. ຄັນຜູ້ໃດທີ່ວ່າເປັນແຕ່ມະເຮັງເຕົ້ານົມຫັ້ນ ແລ້ວກະກິນເລີຍເນາະ ປະມານເດືອນໜຶ່ງແລ້ວໄປກວດຄືນພີ່ນ້ອງ. ອັນນີ້ນະ ຄັນຖ້າຖືກນີ້ 100% ຫາຍຂາດພີ່ນ້ອງ. ບໍ່ໃຫ້ເຊື່ອເດີພີ່ນ້ອງເດີ ໄປລອງເອງເນາະ. ຂອບໃຈຫຼາຍໆ.